ລະດັບ CEO ກໍບໍ່ລອດ, ຫາກພິສູດຜົນງານຈາກ AI ບໍ່ໄດ້ ກໍສ່ຽງຕົກຈາກຕຳແໜ່ງ. CEO ທົ່ວໂລກປະເຊີນກັບຄວາມກົດດັນຢ່າງໜັກ ໃຫ້ສະແດງຜົນໄດ້ຮັບຈິງຈາກການນຳໃຊ້ AI ພາຍໃນ 2 ປີ. ຖ້າເຮັດບໍ່ໄດ້ ສ່ຽງຕົກວຽກ. ລາຍລະອຽດເລື່ອງນີ້ຈະເປັນແນວໃດ, ນ້ຳອົບຈະລາຍງານສູ່ຟັງ. ຕາມຜົນສຳຫຼວດຂອງ Data IQ ຮ່ວມກັບ Henry Post ໃນປີ 2025 ພົບວ່າ 74% ຂອງ CEO ເບິ່ງວ່າອາຊີບຂອງຕົນອາດຕົກຢູ່ໃນຄວາມສ່ຽງ ຫາກບໍ່ສາມາດພິສູດຜົນລັບດ້ານທຸລະກິດຈາກການໃຊ້ AI ໄດ້ຢ່າງຊັດເຈນ. ໜຶ່ງໃນແຮງກົດດັນຫຼັກມາຈາກຄະນະກຳມະການບໍລິຫານທີ່ບໍ່ພຽງແຕ່ຄາດຫວັງ, ແຕ່ຕ້ອງການເຫັນຜົນໄດ້ຮັບທີ່ວັດໄດ້ແທ້ຈາກການນຳໃຊ້ AI ໂດຍກົງ, ໂດຍ 63% ຂອງ CEO ຍອມຮັບວ່າ ຄະນະກຳມະການຂອງບໍລິສັດໄດ້ຕັ້ງເປົ້າຊັດເຈນວ່າ ການລົງທຶນໃນ AI ຕ້ອງມີຜົນໄດ້ຮັບທີ່ເປັນຕົວເລກ. ເຖິງແມ່ນວ່າອົງກອນຫຼາຍແຫ່ງເລັ່ງລົງທຶນໃນ AI, ແຕ່ຜູ້ບໍລິຫານປະມານ 35% ຍອມຮັບວ່າ ໂຄງການບາງສ່ວນເປັນພຽງ AI washing ຫຼື ເຮັດເພື່ອສະແດງໃຫ້ເຫັນວ່າບໍລິສັດມີການໃຊ້ AI ຫຼາຍກວ່າມຸ່ງຫວັງຜົນໄດ້ຮັບ ແລະ 87% ຕິດກັບດັກການນຳໃຊ້ເຄື່ອງມື AI ສຳເລັດຮູບ ໂດຍບໍ່ປັບໃຫ້ເໝາະກັບອົງກອນຂອງຕົນເອງ. ນອກຈາກນີ້, 94% ຂອງ CEO ຍັງວິຕົກກັງວົນວ່າ ພະນັກງານຈະລັກນຳໃຊ້ AI ແບບບໍ່ໄດ້ຮັບອະນຸຍາດ, ເຊິ່ງສ່ຽງຕໍ່ຄວາມປອດໄພ ແລະ ການລະເມີດຂໍ້ມູນ. ແລະ ບັນດາ CEO ຍັງຍອມຮັບວ່າ AI ອາດໃຫ້ຄຳແນະນຳເຊີງຍຸດທະສາດໄດ້ດີເທົ່າ ຫຼື ເໜືອກວ່າມະນຸດໃນບອດບໍລິຫານອີກດ້ວຍ. ສຸດທ້າຍ, ພາຍໃຕ້ການປ່ຽນແປງນີ້, ຜູ້ບໍລິຫານທີ່ເປັນຕົວຈິງຈະຍັງມີທີ່ຢືນ ແລະ ເອົາຕົວລອດໃນໂລກການເຮັດວຽກຍຸກໃໝ່ໄດ້, ແຕ່ຈຳເປັນຕ້ອງຫັນໄປເນັ້ນທັກສະທີ່ AI ບໍ່ມີ ເຊັ່ນ ຄວາມສະຫຼາດທາງອາລົມ, ຈະລິຍະທຳ, ຄວາມຄິດສ້າງສັນ ແລະ ການເບິ່ງພາບລວມ, ພ້ອມຜະສົມຜະສານກັບເຕັກໂນໂລຊີໃຫ້ເໝາະສົມ. ທຸກທ່ານຄິດເຫັນແນວໃດ? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.